ມື້ນີ້ຊິມາສອນວິຊາເຄມີຊັ້ນ ມ.7 ເນາະ ໃນບົດທີ 1 ອັດຕາການເກີດປະຕິກິລິຍາເຄມີເນາະ ເຊິ່ງວ່າເນື້ອໃນຫຼັກໆຂອງບົດທີ 1 ນີ້ເນາະ ຈະມີຢູ່ສາມສີ່ປະເດັນເນາະ ໃຫ້ພວກນ້ອງໄດ້ຈື່ງ່າຍໆເນາະ ເຂົ້າໃຈແບບງ່າຍໆ ບໍ່ຕ້ອງກັງວົນວ່າມັນຊິຍາກເນາະ ບໍ່ຍາກບົດນີ້. ມາເຂົ້າບົດຮຽນກັນເລີຍເນາະ. ໃນບົດທີ 1 ເນາະ ອັດຕາການເກີດປະຕິກິລິຍາເຄມີເນາະ ໃຫ້ພວກນ້ອງຈື່ໄວ້ວ່າ ໜຶ່ງເນາະ ໃນທຸກໆປະຕິກິລິຍາຈະມີທາດຕັ້ງຕົ້ນຢູ່ສອງທາດຂຶ້ນໄປ ມາເຮັດປະຕິກິລິຍາກັນ ແລ້ວຈະໄດ້ທາດຜະລິດຕະພັນເນາະ ໝາຍຄວາມວ່າທາດຕັ້ງຕົ້ນສອງທາດເນາະ ຕົວຢ່າງຄືເຮົາເອົາອາຊິດຄລໍຮີລິກມາປະຕິກິລິຍາກັບນ້ຳ ຫຼືວ່າເອົາອາຊິດຊູນຟູຣິກເນາະ ມາປະຕິກິລິຍາກັບນ້ຳ ຫຼືເອົາມາເຍຊີອອມມາປະຕິກິລິຍາກັບອາຊິດຄລໍຮີລິກເນາະ. ອັນຕົວຢ່າງບາດນີ້ ເອົາມາເຍຊີອອມເນາະ ມາປະຕິກິລິຍາກັບອາຊິດຄລໍຮີລິກ ແລ້ວຈະໄດ້ມາເຍຊີອອມຄລໍລົວ ແລະ ອາຍຮີໂດແຊນເນາະ. ເຫັນບໍ່ ເຮົາຈະສັງເກດເຫັນບໍ່ວ່າ ທາດຕັ້ງຕົ້ນເນາະ ຈະມີຢູ່ສອງທາດ ອັນນີ້ແມ່ນທາດທີໜຶ່ງ ມາເຍຊີອອມເນາະ ບວກໃຫ້ອາຊິດຄລໍຮີລິກ ອັນນີ້ກໍເປັນທາດທີໜຶ່ງເນາະ ບວກກັນເປັນສອງທາດເນາະ. ເມື່ອທີ່ວ່າສອງທາດນີ້ມາປະຕິກິລິຍາກັນແລ້ວ ຈະໄດ້ກາຍເປັນທາດຜະລິດຕະພັນເນາະ. ບາດນີ້ ສອງເນາະ ທາດຕັ້ງຕົ້ນເນາະ ຈະຫຼຸດລົງເລື້ອຍໆ. ໂຕນີ້ໝາຍຄວາມວ່າ ຟາກນີ້ແມ່ນທາດຕັ້ງຕົ້ນເນາະ ຟາກນີ້ແມ່ນທາດຕັ້ງຕົ້ນ ສອງໂຕນີ້ເປັນທາດຕັ້ງຕົ້ນ ແລ້ວສ່ວນທາດຟາກນີ້ເນາະ ຈະເປັນທາດຜະລິດຕະພັນເນາະ. ທາດຕັ້ງຕົ້ນຈະຫຼຸດລົງເລື້ອຍໆ ໝາຍຄວາມວ່າ ເມື່ອທີ່ວ່າສອງທາດນີ້ເນາະ ເຮັດປະຕິກິລິຍາກັນແລ້ວກາຍເປັນທາດຜະລິດຕະພັນ ປະລິມານຂອງທາດຕັ້ງຕົ້ນເນາະ ມັນຈະຄ່ອຍໆຫຼຸດລົງ. ເພາະວ່າຫຍັງຈະຄ່ອຍໆຫຼຸດລົງ? ເພາະວ່າມັນຊິກາຍເປັນທາດຜະລິດຕະພັນເນາະ. ເມື່ອທີ່ວ່າປະລິມານຂອງທາດຕັ້ງຕົ້ນນີ້ຫຼຸດລົງ ແລ້ວໄດ້ທາດຜະລິດຕະພັນປຶບ ທາດຜະລິດຕະພັນເນາະ ຈະຄ່ອຍໆເພີ່ມຂຶ້ນເລື້ອຍໆ. ທາດຜະລິດຕະພັນຈະຄ່ອຍໆເພີ່ມຂຶ້ນຕາມການຫຼຸດລົງຂອງທາດຕັ້ງຕົ້ນເນາະ. ທາດຕັ້ງຕົ້ນຫຼຸດລົງເທົ່າໃດ ທາດຜະລິດຕະພັນກະເພີ່ມຂຶ້ນເທົ່ານັ້ນເນາະ ມັນຈະກົງກັນຂ້າມກັນເທົ່ານີ້ເນາະ. ບາດນີ້ສະຫຼຸບເນາະ ເຮົາສາມາດສະຫຼຸບໄດ້ວ່າ ອັດຕາການເກີດປະຕິກິລິຍາເຄມີເນາະ ໝາຍເຖິງປະລິມານຂອງທາດຕັ້ງຕົ້ນທີ່ຫຼຸດລົງ ຫຼື ປະລິມານຂອງທາດຜະລິດຕະພັນທີ່ເພີ່ມຂຶ້ນ. ເຊິ່ງວ່າສູດຄິດໄລ່ເນາະ ອາຈານຈະແຍກອອກມາໃຫ້ເປັນຢູ່ສາມສູດເນາະ ງ່າຍໆ. ສູດທີໜຶ່ງເນາະ ສູດຄິດໄລ່ອັດຕາການເກີດປະຕິກິລິຍາ. ອັດຕາການເກີດປະຕິກິລິຍາເຄມີນະ ສັນຍະລັກແມ່ນ R ເນາະ ເທົ່າກັບປະລິມານຂອງທາດຕັ້ງຕົ້ນ ຫຼື ປະລິມານຂອງທາດຜະລິດຕະພັນ ສ່ວນໃຫ້ເວລາທີ່ໃຊ້ໄປເນາະ. ບາດນີ້ ຖ້າວ່າຄວາມເຂັ້ມຂຸ້ນຂອງທາດອາດປ່ຽນແປງໄປ ຫຼືວ່າເວລາມັນປ່ຽນແປງໄປ ໝາຍຄວາມວ່າໃນການຄິດໄລ່ຂອງບົດເລກບົດນີ້ນະ ມັນຈະມີການທົດລອງຫຼາຍໆຄັ້ງ. ຖ້າວ່າມີການທົດລອງຫຼາຍໆຄັ້ງປຶບ ແນ່ນອນວ່າຄວາມເຂັ້ມຂຸ້ນຂອງມັນເນາະ ຈະປ່ຽນແປງໄປ ເວລາກໍປ່ຽນແປງໄປ. ສະນັ້ນ ເຮົາສາມາດໃຊ້ສູດ R ເທົ່າກັບເດນຕາ A ສ່ວນເດນຕາ T ເນາະ. A ໝາຍເຖິງຄວາມເຂັ້ມຂຸ້ນເນາະ A ໝາຍເຖິງຄວາມເຂັ້ມຂຸ້ນ ແລ້ວກະເດນຕາ T ເນາະ ກໍໝາຍເຖິງເວລາ. ເຊິ່ງວ່າເດນຕາ A ເນາະ ຈະເທົ່າກັບ A2 ລົບ A1. A2 ເນາະ ໝາຍເຖິງຄວາມເຂັ້ມຂຸ້ນຄັ້ງທີສອງເນາະ A1 ກໍໝາຍເຖິງຄວາມເຂັ້ມຂຸ້ນຄັ້ງທີໜຶ່ງເນາະ. ເອົາ ສະນັ້ນ ເດນຕາ A ຈຶ່ງເທົ່າກັບຄວາມເຂັ້ມຂຸ້ນຄັ້ງທີສອງລົບຄວາມເຂັ້ມຂຸ້ນຄັ້ງທີໜຶ່ງເນາະ. ເດນຕາ T ກໍເທົ່າກັບເວລາທີສອງລົບໃຫ້ເວລາທີໜຶ່ງເນາະ. ບາດນີ້ ສູດຄິດໄລ່ອັດຕາການເກີດປະຕິກິລິຍາສະເລ່ຍເນາະ ອັດຕາການເກີດປະຕິກິລິຍາສະເລ່ຍ R ເທົ່າກັບຄວາມເຂັ້ມຂຸ້ນສຸດທ້າຍ ສ່ວນໃຫ້ເວລາສຸດທ້າຍເນາະ. ບາດນີ້ເນາະ ເຮົາຮູ້ຈັກສູດກັນແລ້ວເນາະ ສູດມີສາມສູດນີ້. ບາດນີ້ເຮົາລອງໄປແກ້ບົດຝຶກຫັດນຳກັນເນາະ ວ່າມັນຊິເປັນແນວໃດ. ຕົວຢ່າງ ເພິ່ນເຮັດການທົດລອງໃຊ້ມາເຍຊີອອມປະຕິກິລິຍາກັບອາຊິດຄລໍຮີລິກ ຈະໄດ້ມາເຍຊີອອມຄລໍລົວ ແລະ ອາຍຮີໂດແຊນ. ອັນນີ້ແມ່ນຂໍ້ມູນໃນການທົດລອງເນາະ ເພິ່ນຈະທົດລອງຕັ້ງແຕ່ໃຊ້ເວລາ 4 ວິນາທີ ຫາ 124 ວິນາທີເນາະ ເຊິ່ງວ່າເພິ່ນໃຊ້ເວລາ 4 ວິນາທີນີ້ຈະໄດ້ບໍລິມາດຢູ່ 1 ມິນລີລິດເນາະ ໄດ້ບໍລິມາດຂອງຮີໂດແຊນຢູ່ 1 ມິນລີລິດ. ບາດນີ້ຖ້າເພິ່ນໃຊ້ເວລາ 124 ວິນາທີ ຈະໄດ້ບໍລິມາດຂອງຮີໂດແຊນຢູ່ 8 ມິນລີລິດ. ບາດນີ້ເພິ່ນຖາມວ່າເນາະ ຈົ່ງຊອກຫາອັດຕາການເກີດປະຕິກິລິຍາໃນຊ່ວງເວລາ 4 ວິນາທີ ແລະ 28 ຫາ 40 ວິນາທີ. ສອງ ຈົ່ງຊອກຫາອັດຕາການເກີດປະຕິກິລິຍາສະເລ່ຍເນາະ. ບາດນີ້ພວກນ້ອງຈື່ໄດ້ບໍ່ວ່າເນາະ ສູດຂອງເຮົາເນາະ ສູດຂອງເຮົາໃນການຊອກຫາ R ເນາະ ເຊິ່ງວ່າຢູ່ໃນນີ້ເຂົາເຈົ້າບອກໃຫ້ເຮົາຊອກຢູ່ໃນຊ່ວງເວລາ 4 ຫາ 10 ວິນາທີ ແລ້ວກະ 28 ຫາ 40 ວິນາທີເນາະ. ບາດນີ້ສູດເຮົາກໍແມ່ນ R ເທົ່າກັບເດນຕາ V ສ່ວນເດນຕາ T. ເປັນຫຍັງເຮົາຄືໃຊ້ສູດນີ້ເນາະ? ເພາະວ່າໂຕນີ້ເນາະ ເຂົາເຈົ້າຊອກຫາຢູ່ໃນຊ່ວງເວລາ 4 ຫາ 10 ວິນາທີເນາະ ຍ້ອນວ່າບໍລິມາດເນາະຂອງມັນມີການປ່ຽນແປງ ເຫັນບໍ່? ຈາກ 1 ກາຍມາເປັນ 2 ເວລາກໍຈາກ 4 ມາເປັນ 10 ວິນາທີເນາະ. ສະນັ້ນ ບໍລິມາດ ແລະ ປະລິມານທາດຂອງມັນມີການປ່ຽນແປງ, ສະນັ້ນເຮົາສາມາດໃຊ້ສູດເນາະ R ເທົ່າກັບເດນຕາ V ສ່ວນໃຫ້ເດນຕາ T ເນາະ. V ໝາຍເຖິງບໍລິມາດເນາະ, ບໍລິມາດຂອງຮີໂດຣແຊນນີ້ ໃຫ້ຫົວໜ່ວຍມາເປັນມິນລີລິດແມ່ນບໍ່? ສະນັ້ນເນາະ ມັນຈະກາຍເປັນເດນຕາ V ສ່ວນໃຫ້ເດນຕາ T ເນາະ. ບາດນີ້ເຮົາສາມາດແທນໃສ່ເລີຍ, ເດນຕາ V ກໍເທົ່າກັບຫຍັງ? V 2 ລົບ V 1 ເນາະ ສ່ວນໃຫ້ T 2 ລົບ T 1. ບາດນີ້ເຮົາຊິຮູ້ຈັ່ງໃດວ່າໂຕໃດເປັນ T 1 T 2? ເຮົາກໍນັບເບິ່ງເລີຍເນາະ. ໂຕທີ 1 ເນາະ ກໍໝາຍເຖິງ ໂຕນີ້ອາຈານໝາຍໃຫ້ເປັນ V 1 ເນາະ, ໂຕນີ້ກໍເປັນ V 2 ເນາະ, ໂຕທຳອິດກໍເປັນ V 1 ໂຕຕໍ່ມາກໍເປັນ V 2, ອັນນີ້ກໍເປັນ T 1 ອັນນີ້ກໍເປັນ T 2 ເນາະ. ບາດນີ້ເຮົາແທນໃສ່ສູດເລີຍ. V 2 ແມ່ນຫຍັງ? V 2 ແມ່ນ 2 ແມ່ນບໍ່? V 1 ແມ່ນຫຍັງ? ແມ່ນ 1 ສ່ວນໃຫ້ T 2 ແມ່ນ 10 T 1 ແມ່ນ 4. ບາດນີ້ເຮົາໄດ້ໂຕນີ້ອອກ 1 ເນາະ, ໂຕນີ້ເປັນ 6 ສະແດງວ່າອອກ 1 ສ່ວນ 6 ເນາະ, ຫົວໜ່ວຍເປັນມິນລີລິດຕໍ່ວິນາທີເນາະ. ອັນນີ້ ບາດນີ້ເຮົາຊອກຫາ R ໃນຊ່ວງເວລາ 28 ຫາ 40 ວິນາທີເນາະ, ໃນຊ່ວງ 28 ຫາ 40 ວິນາທີ ໃຊ້ສູດອັນດຽວກັນເນາະ, R ເທົ່າກັບເດນຕາ V ສ່ວນໃຫ້ເດນຕາ T ເນາະ, ເຊິ່ງວ່າກໍເປັນ V 2 ລົບໃຫ້ V 1 ແລ້ວກໍ T 2 ລົບ T 1 ເນາະ. ບາດນີ້ເຮົາມາເບິ່ງ ເຂົາເຈົ້າໃຫ້ຊອກໃນຊ່ວງເວລາ 28 ຢູ່ໃສ? 28 ຢູ່ນີ້ 28 ເນາະ 40 ຊ່ວງເວລານີ້. ສະນັ້ນໂຕທີ 1 ເນາະ ກໍເປັນ V 1 ໝາຍຄວາມວ່າໂຕຢູ່ນີ້ເນາະ ກໍເປັນ V 1 ໂຕນີ້ກໍເປັນ V 2 ໂຕນີ້ກໍເປັນ T 1 ໂຕນີ້ກໍເປັນ T 2. ສະນັ້ນແທນໃສ່ສູດເລີຍ V 2 ເນາະ, V 2 ໂຕນີ້ແມ່ນ 5 ລົບ 4 ສ່ວນໃຫ້ 40 ລົບ 28. ບາດນີ້ ອັນນີ້ລົບ ອັນນີ້ເຫຼືອ 1 ໂຕນີ້ເຫຼືອຫຍັງ? ອັນນີ້ເຫຼືອ 2 ເນາະ, 3 ເຫຼືອເປັນ 1 ສ່ວນ 12 ເນາະ, 1 ສ່ວນ 12 ຫົວໜ່ວຍກໍເປັນມິນລີລິດຕໍ່ວິນາທີເນາະ. ຖ້າວ່າພວກນ້ອງຢາກໄດ້ຈຳນວນເສດກໍໄປຫານເອົາເນາະ, ໄປຫານເບິ່ງເນາະ. ບາດນີ້ ຕໍ່ໄປເຂົາຈະບອກວ່າ ຈົ່ງຊອກຫາອັດຕາການເກີດປະຕິກິລິຍາສະເລ່ຍ, ຊອກຫາ R ສະເລ່ຍ. ທຸກໆເທື່ອພວກນ້ອງຕ້ອງຈື່ໄວ້ວ່າ ອັດຕາການເກີດປະຕິກິລິຍານີ້ນະ, ອັດຕາການເກີດປະຕິກິລິຍາເນາະ ສັນຍະລັກດ້ວຍ R ເນາະ. ສະນັ້ນ ເຂົາເຈົ້າ ເຮົາກໍຂຽນຫຍໍ້ວ່າຊອກຫາ R ສະເລ່ຍເລີຍເນາະ, ສູດກໍແມ່ນ ຈື່ບໍ່? ສູດກໍແມ່ນ R ເນາະ ເທົ່າກັບ V ສຸດທ້າຍແມ່ນບໍ່? V ສຸດທ້າຍສ່ວນໃຫ້ T ສຸດທ້າຍຄືກັນເນາະ. V ສຸດທ້າຍຢູ່ໃສ? V ສຸດທ້າຍກໍແມ່ນໂຕນີ້ເນາະ, V ສຸດທ້າຍແມ່ນ 8, T ສຸດທ້າຍກໍແມ່ນ 124 ເນາະ ຫຼືວ່າ 124. ເປັນເທົ່າໃດພວກນ້ອງໄປຫານເອົາເນາະ. ຫົວໜ່ວຍກໍເປັນມິນລີລິດຕໍ່ວິນາທີ. ອ້າວ ຫຼາຍຄົນອາດຈະຖາມວ່າ ອ້າວ ອາຈານ ເປັນຫຍັງຫົວໜ່ວຍຕ້ອງເປັນມິນລີລິດຕໍ່ວິນາທີເດເນາະ? ເພາະວ່າຮີໂດຣແຊນເຂົາໃຫ້ມາເປັນມິນລີລິດເນາະ, ເປັນບໍລິມາດເປັນມິນລີລິດ ແລ້ວເວລາເຂົາໃຫ້ເປັນວິນາທີ, ສະນັ້ນເນາະ ຫົວໜ່ວຍມັນກໍເປັນມິນລີລິດຕໍ່ວິນາທີເນາະ. ງ່າຍໆ ພວກນ້ອງບໍ່ຕ້ອງສັບສົນເນາະ, ເບິ່ງບົດຮຽນຫຼາຍໆເນາະ ແລະ ແກ້ບົດຝຶກຫັດຫຼາຍໆ ແລ້ວເຮົາຈະໄດ້ເອງ. ເຈີກັນໃນຄລິບໜ້າ.